ຄົນ, ມື້ນີ້ມາພົບກັບພວນ ຊິພາມາກິນຕຳໝາກຖົ່ວ ກະຊິມີປີ້ງສົ້ມ ແລ້ວກະມີທອດປານິນ. ມື້ນີ້ກະຊິມີເຂົ້າໜຽວ ຢ່າງນີ້ເຮົາຊື້ເອງ. ມາຈ້າ ມາກິນນຳກັນ. ອັນນີ້ເປັນເຂົ້າເຊົ້າ. ພໍດີວ່າແຟນເພິ່ນກິນແລ້ວເນາະ ເພິ່ນກິນຕົ້ມໝີ່. ແຊບ. ອັນນີ້ເປັນປີ້ງສົ້ມ ປີ້ງສົ້ມໝູ ປີ້ງສົ້ມໝູ. ຫິວເຂົ້າ. ມື້ວານນີ້ຂວັນໄປໂຮງຮຽນ ຂີ່ລົດຕາກລົມ ກໍຊິມີຝົນລົງມາໄດ້ໜ້ອຍໜຶ່ງ ໜ້າກຳໜ້າດຳເບິດ. ຄຳບັກໃຫຍ່. ກະທຽມ. ມາຈ້ະ. ເຂົ້າເຊົ້າເຂົ້າສວຍພ້ອມກັນເລີຍ. ຕອນນີ້ກະປະມານ 11 ໂມງປາຍ 11 ໂມງເຄິ່ງ. ຢູ່ຮ້ານຄືເກົ່າ. ອາກາດດີ ມື້ນີ້ຟ້າບໍ່ແດດ ອາກາດເຢັນ. ອາຫານລາວໆຕ້ອງແຊບ ກິນແລ້ວຕຸ້ຍ. ຄຳໃຫຍ່ໆເລີຍ. ອັນນີ້ຜັກກະເສດ. ຄືລາວກັບຄົນອີສານກໍກິນອາຫານຄ້າຍໆກັນເລີຍເນາະ ບາງຢ່າງກໍຮ້ອງຄືກັນ. ມັນຕົກລະ. ທອດປານິນ ມື້ນີ້ທຸກຢ່າງຊື້ ຊື້ຂອງກິນສຸກມາກິນຢູ່ແຖວຂ້າງຮ້ານ. ພໍດີວ່າກິນເຂົ້າສວຍ ນີ້ລູກຄ້າເຂົາເຈົ້າມາປ່ຽນຈໍ ເຂົາແປງໂທລະສັບຫາກັນແລ້ວ ກໍເລີຍວ່າຕອນລູກຄ້າຢູ່ ອາຍລູກຄ້າ. ກິນແລ້ວ ແຟນເພິ່ນກິນແລ້ວ ວ່າກິນຕົ້ມໝີ່. ສົງໄສເພິ່ນລົດຫຸ່ນ ຮ້ອງກິນແລ້ວເພິ່ນກໍບໍ່ກິນ. ຕ ຳໝາກຖົ່ວບໍ່ເຜັດໃສ່ ບອກເຂົາເຈົ້າໃສ່ໝາກເຜັດສາມໜ່ວຍ ເຫັນບໍ່? ເລີດຫຸ່ນຫວາ. ປີ້ງສົ້ມໝູແຊບ. ຕຳຖົ່ວແຊບເດ້ ເຫັນບໍ່? ກິນເຂົ້າແຮງກິນຟ້າວຢ່າວ່າກັນເດີ. ບໍ່ເອີ້ນ. ຂອບໃຈທຸກຄົນເດີ ຂອບໃຈທຸກຄົນທີ່ວ່າເຂົ້າມາຕິດຕາມຊ່ອງນ້ອງໃໝ່ເນາະ ເພາະວ່າເຮົາກະຫາກະເລີ່ມເຮັດຊ່ອງ. ຂອບໃຈທຸກຄົນທີ່ເຂົ້າມາຊັບສະໄຄຣບ໌ ແລ້ວກະຕິດຕາມ. ຖ້າໃຫ້ຢູທູບຜ່ານ ອັນນີ້ກໍຜ່ານກົດໃໝ່ຂອງຢູທູບ ແລ້ວຊິເຮັດແນວແຊບໆສູ່ກິນ. ຕອນນີ້ກະລາຍໄດ້ຍັງບໍ່ມີເທື່ອ ກິນແບບນີ້ໄປກ່ອນ. ແຊບໆນຳກັນເດີ. ຄຳບັກໃຫຍ່. ມັກສຸດທອດປານິນກັບຕຳໝາກຖົ່ວ. ມື້ວານນີ້ເລີກໂຮງຮຽນ 8 ໂມງເຄິ່ງ ກໍມາຮັບສາມີຢູ່ບ້ານ ມາຮັບແຟນຢູ່ບ້ານໄປກິນເຂົ້າ ໄປກິນຫຍັງເກາະ ເຂົາເຈົ້າຮ້ອງຫອຍທອດກະທະຮ້ອນຫວາ ແຊບໆ ບໍ່ເຄີຍກິນຈັກເທື່ອ ຢູ່ໜ້າບິກຊີ ລາວກໍມີບິກຊີແລ້ວດຽວນີ້. ຄຳບັກໃຫຍ່. ອັນນີ້ເຂົາເຈົ້າຮ້ອງວ່າລູກເຂົ້າໜຽວເລີຍເດ້. ຄຳເຂົ້າບັກໃຫຍ່. ຊ່ຳລະ ອີ່ມແລ້ວ. ໝາກເອິກ ອັນນີ້ເຂົາເຈົ້າຮ້ອງໝາກເອິກ. ຄຳສຸດທ້າຍແລ້ວ. ກ້າງບັກໃຫຍ່. ເອົາລະ ສຳລັບຄລິບນີ້ ພົບກັນໃໝ່ໃນຄລິບໜ້າ. ບາຍບາຍ.